ລໍການຄອນເຟີມ. ເອົາແລ້ວ ອອກມາແລ້ວ ອອກມາແລ້ວທ່ານຜູ້ຊົມ. ສຳລັບຄູ່ທີສອງໃນຮອບທີໜຶ່ງ ເປັນການພົບກັນລະຫວ່າງພະທາດໝາກໂມ ກຸ່ມວິສຸນ ຢູ່ທາງເບື້ອງຂວາ ປະຊັນພົບພໍ້ກັບວັດໃໝ່ສຸວັນນະພູມລາມ ຫຼືວ່າສວນລາດແລງ ຢູ່ທາງເບື້ອງຊ້າຍ. ຕອນນີ້ເຮືອປະເພນີທັງສອງລຳເລີ່ມທຳການແຂ່ງຂັນອອກມາແລ້ວ ຈະກ້າວເຂົ້າສູ່ທາງໂຄ້ງ. ເອົາດີໆ ນາຍທ້າຍ ສັງເກດເຫັນບໍ່ ນາຍທ້າຍຂອງທາງບ້ານປາຂາມທີ່ຢູ່ທາງເບື້ອງຊ້າຍມື ໃສ່ເສື້ອສີຂຽວ ເລີ່ມງັດເຂົ້າສູ່ໂຄ້ງສະໄລກັນແລ້ວ. ໂຄ້ງນີ້ ອ້າຍວິໄລ ໄຊຍະເວດ ເພິ່ນວ່າໂຄ້ງນີ້ບໍ່ແມ່ນໂຄ້ງຫຍັງ ໂຄ້ງອັນຕະລາຍ. ເຈົ້າ ໂຄ້ງອັນຕະລາຍ ກາຍໂຄ້ງອັນຕະລາຍກໍຈະເຂົ້າສູ່ໃນພວງທີສອງນີ້ ຈະມາເບິ່ງກັນວ່າພະທາດໝາກໂມ ກຸ່ມວິສຸນ ຢູ່ເບື້ອງຂວາ ວັດໃໝ່ສວນລາດແລງຢູ່ເບື້ອງຊ້າຍ. ຊຶ່ງເຮືອວັດໃໝ່ສວນລາດແລງນີ້ເປັນເຮືອດັ້ງເດີມ ເຮືອປະເພນີທີ່ເຄີຍໄດ້ແຊ້ມກັນມາຫຼາຍສະໄໝຫຼາຍປີໃນຍຸກກ່ອນ ຈະມາເປັນແຊ້ມໃໝ່ຫຼືບໍ່? ເພິ່ນວ່າສວນລາດແລງວັດໃໝ່ນີ້ກະຢູ່ເບື້ອງຊ້າຍເນາະ ພະທາດໝາກໂມ ກຸ່ມວິສຸນ ຢູ່ເບື້ອງຂວາ. ຕອນນີ້ສາຍຕາຜູ້ບັນຍາຍເຫັນໄດ້ວ່າກ້າວເຂົ້າສູ່ພວງທີໜຶ່ງກັນແລ້ວ ຈະໜີທັນຫຼືບໍ່? ພະທາດໝາກໂມ ລະຫວ່າງວັດໃໝ່ສວນລາດແລງຢູ່ເບື້ອງຊ້າຍ ອະນຸລັກ ນຳທັນຫຼືບໍ່? ຕອນນີ້ພວກເຮົາສັງເກດເຫັນວ່າ ວັດໃໝ່ສຸວັນນະພູມລາມ ສວນລາດແລງ ເລີ່ມນຳໜ້າພາທາງຂອງພະທາດໝາກໂມ ຢູ່ທາງເບື້ອງຂວາ ອາດຈະແມ່ນເລັກນ້ອຍ ຫຼືຫາປານກາງນີ້ແຫຼະ. ໂດຍສະເພາະພວກເຮົາສັງເກດເຫັນບໍ່ ເອກະລັກຂອງຫຼວງພະບາງ ໂດຍສະເພາະແມ່ນພະທາດໝາກໂມ ນາຍຫົວເລີ່ມໂຍມຫົວເປົ່າໝາກຫວີດ ອັນນີ້ເປັນເອກະລັກອັນໜຶ່ງຂອງຫຼວງພະບາງ. ຢູ່ເບື້ອງຂວານີ້ກໍຄືກຸ່ມວິສຸນ ເພິ່ນທາງທ້າຍໂຍມຫົວຢ່າງເອົາຈິງເອົາຈັງ. ວັດໃໝ່ສວນລາດແລງຢູ່ເບື້ອງຊ້າຍ ຈະນຳໜ້າຂຶ້ນມາໜີທັນຫຼືບໍ່? ໜີອອກຈາກກຸ່ມວິສຸນ ພະທາດໝາກໂມ ຢູ່ໃນນີ້ເຫັນໄດ້ວ່າວັດໃໝ່ສວນລາດແລງໜີກ່ອນ ພະທາດໝາກໂມ ກຸ່ມວິສຸນຂອງພວກເຮົາຢູ່ເບື້ອງຂວາ. ເຂົ້າສູ່ພວງທີສອງກັນແລ້ວ ສອນປະສິດ. ເອົາແລ້ວ ຕອນນີ້ມາເບິ່ງກັນວ່າສີພາຍທັງສອງຝັ່ງພະລະກຳລັງຈະຍັງໃຜ ໃຜທີ່ຈະເໜືອກວ່າ. ຕອນນີ້ມາເບິ່ງກັນວ່າວິສຸນຢູ່ທາງເບື້ອງຂວາ ໃສ່ເສື້ອສີຟ້າ ພະຍາຍາມທີ່ຈະໄລ່ບົດໄລ່ບຽດ ໄລ່ຈີ້ທ້າຍທາງລາດແລງ ແຕ່ລາດແລງພະຍາຍາມຕີແຮງແຊງໜີ ໜີຫ່າງໄປເປັນຊ່ວງໆແລ້ວ. ຕອນນີ້ອີກຕື່ມປະມານ 100 ແມັດສຸດທ້າຍກໍຈະກ້າວເຂົ້າສູ່ເສັ້ນໄຊ. ມາເບິ່ງກັນວ່າວິສຸນ ວິສຸນໃສ່ເສື້ອສີຟ້າ ຈະນຳທາງລາດແລງທັນຫຼືບໍ່ທັນ? ເອົາລະ ຕອນນີ້ວັດໃໝ່ສຸວັນນະພູມລາມ ສວນລາດແລງ ເລີ່ມຕີຕົວໜີຫ່າງພະທາດໝາກໂມໄປແລ້ວ. ຄັນເວົ້າຫຼວງພະບາງວ່າແມ່ນຂາດທ້າຍແລ້ວຕອນນີ້ ທ່ານຜູ້ຊົມເອີຍ. ຕອນນີ້ ເອົາລະ ນາຍຫົວຂອງວັດໃໝ່ເລີ່ມສັ່ງແລ້ວ ເລີ່ມເຄາະແລ້ວ. ຕອນນີ້ອີກປະມານ 100 ແມັດສຸດທ້າຍຈະເຂົ້າເສັ້ນໄຊ. ເຫັນບໍ່ ສັງເກດເຫັນການໂຍມຫົວເຮືອທີ່ເປັນເອກະລັກຂອງຫຼວງພະບາງ ໂດຍສະເພາະແມ່ນເຮືອຂອງທາງວັດໃໝ່ສຸວັນນະພູມລາມ ສວນລາດແລງ ເລີ່ມຕີຕົວໜີຫ່າງເຮືອຂອງພະທາດໝາກໂມໄປເປັນລຳເຮືອແລ້ວ. ສັບຫຼວງພະບາງວ່າຂາດທ້າຍໄປເລີຍ. ໂອ້ ແນວນີ້ ເຈົ້າ ກະກ້າວຈະເຂົ້າສູ່ເສັ້ນໄຊ ເຊິ່ງສວນລາດແລງ ຫຼືວ່າບ້ານປາຂາມຂອງພວກເຮົາ ວັດໃໝ່ເຂົ້າສູ່ເສັ້ນໄຊໄປກ່ອນແລ້ວ. ເຈົ້າ ກໍຖືວ່າຈົບລົງໄປເນາະ ສຳລັບຄູ່ທີສອງໃນຮອບທີສອງ ເປັນການພົບກັນລະຫວ່າງພະທາດໝາກໂມ ກຸ່ມວິສຸນ ຢູ່ທາງເບື້ອງຂວາ ພົບກັບເຮືອຂອງວັດໃໝ່ສຸວັນນະພູມລາມ ສວນລາດແລງ ຢູ່ທາງເບື້ອງຊ້າຍ. ຜົນປາກົດວ່າທາງວັດໃໝ່ສຸວັນນະພູມລາມ ສວນລາດແລງນີ້ເປັນຝ່າຍຊະນະ. ແຕ່ວ່າຮອບຕໍ່ໄປນີ້ ວັດໃໝ່ສຸວັນນະພູມລາມນີ້ຈະໄປແຂ່ງຢູ່ໃນຮອບທີສອງ ໂດຍມີເຮືອຂອງທະນາຄານພັດທະນາລາວ LDB ເນາະ ເຢືອງລໍຖ້າຢູ່ແລ້ວ ເຢືອງລໍຖ້າ. ເຈົ້າ ສ່ວນວ່າພະທາດໝາກໂມນີ້ຈະໄປແຂ່ງຢູ່ໃນຮອບທີສາມ. ເຈົ້າ ກະຖືວ່າເປັນຮອບທີ່ເສຍຈາກຮອບທີໜຶ່ງ ແລະ ທີສອງທີ່ມາພົບກັນ. ແຕ່ວ່າຕອນນີ້ທີ່ແຂ່ງກັນໄປຫວ່າງແລ້ວນີ້ກໍຄືເຮືອຊ່ວງບ້ານຊຽງລ້ອມພົບກັບຈອມງົວ ເຊິ່ງຊຽງລ້ອມເຂົ້າໄປລໍຖ້າຢູ່ໃນຮອບທີສອງ ພົບກັບທາງບ້ານໂພນສະອາດ ເປັນເຮືອເຢືອງລໍຖ້າຢູ່ໃນຮອບສອງກັນແລ້ວ. ສຳລັບຈອມງົວທີ່ເສຍຈາກທາງບ້ານຊຽງລ້ອມ ກໍຈະໄປລໍຖ້າຢູ່ໃນຮອບທີສາມ ທີ່ແຂ່ງຂັນຢູ່ໃນຮອບທີສອງ ເສຍລົງມາແລ້ວກໍຈະໄປພົບກັບຈອມງົວ ອະນຸລັກ. ແມ່ນລະ ເຊິ່ງຄູ່ຕໍ່ໄປເປັນຄູ່